ມາອັບເດດສະພາບອາກາດປະຈຳວັນທີ 16 ພະຈິກ 2025. ສະພາບອາກາດໂດຍລວມ ທາງພາກເໜືອນີ້ຈະຍັງເຢັນ ສືບຕໍ່ເຢັນຢູ່ໃນລະດັບປົກກະຕິ. ສ່ວນພາກກາງ ແລະ ພາກໃຕ້ ຈະມີຝົນຕົກໃນລະດັບຄ່ອຍຫາປານກາງ ແລະ ໜັກຢູ່ບາງທ້ອງຖິ່ນ. ຝົນຕົກນີ້ຈະເລີ່ມແຕ່ແຂວງບໍລິຄຳໄຊຈົນຮອດແຂວງອັດຕະປືພຸ້ນແຫຼະ. ມາເບິ່ງແຂວງບໍລິຄຳໄຊນີ້ ຕົກເປັນບໍລິເວນກວ້າງ ຈະຕົກໃນຕອນກາງຄືນໃນລະດັບຄ່ອຍຫາປານກາງ ແລະ ຕົກໜັກຢູ່ບາງທ້ອງຖິ່ນ ເຊັ່ນວ່າຢູ່ປາກຊັນ, ປາກກະດິງ, ຫຼັກ 20 ເປັນຈັ່ງຊີ້ ແມ່ນຕົກໜັກຢູ່ເຂດນີ້. ມາເບິ່ງແຂວງຄຳມ່ວນນີ້ ຕົກເປັນບໍລິເວນກວ້າງ ໃນລະດັບຄ່ອຍຫາປານກາງ ແລະ ໜັກຢູ່ບາງທ້ອງຖິ່ນ. ທີ່ຕົກໜັກນີ້ຢູ່ທ່າແຂກ, ນາກາຍ, ມະຫາໄຊ, ຍົມມະລາດ, ບົວລະພາ ແມ່ນຕົກໜັກຢູ່ເຂດນີ້. ມາເບິ່ງແຂວງສະຫວັນນະເຂດນີ້ ຈະຕົກເປັນບໍລິເວນກວ້າງ ຕົກຢູ່ໃນລະດັບຄ່ອຍຫາປານກາງ ແລະ ໜັກຢູ່ບາງທ້ອງຖິ່ນ. ຕົກໜັກນີ້ຢູ່ເຊໂປນ, ວິລະບູລີ, ໄຊພູທອງ, ທ່າເຜິ້ງທອງ, ເມືອງທອງ ແມ່ນຈະຕົກໜັກຢູ່ເຂດນີ້. ມາເບິ່ງພາກໃຕ້ນີ້ ແຂວງສາລະວັນ ຈະຕົກເປັນບໍລິເວນກວ້າງ ຕົກຄ່ອຍຫາປານກາງ ແລະ ໜັກຢູ່ບາງທ້ອງຖິ່ນ ເຊັ່ນວ່າ ຕະໂອ້ຍ, ສະໝວຍ, ຕຸ້ມລານນີ້ແມ່ນຕົກໜັກຢູ່ເຂດນີ້. ມາເບິ່ງແຂວງເຊກອງນີ້ ແມ່ນຈະຕົກໃນລະດັບປານກາງຫາໜັກພຸ້ນແຫຼະເນາະ ຢູ່ແຂວງເຊກອງນີ້. ຈະຕົກໃນເມືອງດາກຈຶງ, ເມືອງລະມາມ, ທ່າແຕງ, ກະລຶມ. ມາເບິ່ງແຂວງຈຳປາສັກນີ້ ຕົກໃນລະດັບຄ່ອຍຫາປານກາງ ແລະ ໜັກຢູ່ບາງທ້ອງຖິ່ນ. ຈະຕົກໜັກນີ້ຢູ່ເຂດເມືອງໂຂງນີ້ ປະທຸມພອນ, ສຸຂຸມາ, ໂພນທອງ, ປາກເຊ, ຊະນະສົມບູນ ແລ້ວກະບາງເຂດຂອງເມືອງຈຳປາສັກນີ້. ມາເບິ່ງແຂວງອັດຕະປືນີ້ ຕົກໃນລະດັບຄ່ອຍຫາປານກາງ ແລະ ຕົກໜັກເປັນບໍລິເວນກວ້າງ ໃນທົ່ວທຸກມຸມຂອງແຂວງອັດຕະປືແມ່ນຕົກເນາະ ແມ່ນຕົກທົ່ວທຸກມຸມຂອງແຂວງອັດຕະປືເລີຍ.